ຢູ່ມາມື້ໜຶ່ງລາວກໍເລີຍຄິດວ່າ ເອ ເຮັດຈັ່ງໃດນີ້ນະ ຊາວບ້ານຈຶ່ງຊິບໍ່ມາຢຽບນາເຮົານີ້ນະ. ຍ້ອນພະປັດເຈກະພຸດທະເຈົ້າຢູ່ນີ້ແຫຼະ. ໄດ໋ ບາດນີ້ ໄອ້ໃຈທີ່ມັນບໍ່ດີມັນຄິດຂຶ້ນມາແລ້ວເດ້. ຖ້າຫາກວ່າພະປັດເຈກະພຸດທະເຈົ້າບໍ່ຢູ່ໃນສະຖານທີ່ນີ້ ຊາວບ້ານກໍຈະບໍ່ມາ. ຕັດສິນໃຈແມ່ອອກເອີຍ ຕອນທີ່ພະປັດເຈກະພຸດທະເຈົ້ານີ້ໄປບິນທະບາດ ເອົາໄຟໄປເຜົາກຸຕິເພິ່ນແມ່ຕູ້ ເຜົາໝົດ ທຸບໝໍ້ແຫກແຕກກະໂປະ ໝໍ້ນ້ຳເພິ່ນຫັ້ນນະ ຖິ້ມໝົດ. ພະປັດເຈກະພຸດທະເຈົ້າກັບຈາກບິນທະບາດມາແລ້ວ ເຫັນກຸຕິຖືກໄຟໄໝ້ຢູ່ ເພິ່ນກໍເລີຍປົງສັງເວດ ແລ້ວກໍ ໂອ້ ຄົນພານນີ້ເນາະ ເປັນແບບນີ້ເນາະ ເອົາແຫຼະ ເຮົາຈະບໍ່ຢູ່ນີ້ອີກ. ເພິ່ນກໍໜີແມ່ອອກ ເພິ່ນກໍໜີໄປ. ເມື່ອພະປັດເຈກະພຸດທະເຈົ້າໜີແລ້ວ ຊາວບ້ານກໍມາຄືເກົ່າແຫຼະເນາະ ຖືດອກໄມ້ ຂອງຫອມປະທີບມາແລ້ວ ມາຕອນແລງມາ ໄປເບິ່ງແລ້ວເຫັນກຸຕິຂອງພະປັດເຈກະພຸດທະເຈົ້າຖືກໄຟໄໝ້. ອຸບາສົກຄົນນັ້ນກໍໄປຄືກັນແມ່ຕູ້ ຢູ່ໃກ້ໆນາເຮົາ ລາວເດ້ເນາະ ລາວກໍໄປເບິ່ງ. ຊາວບ້ານກໍພາກັນ ໂອ້ຍ ຮ້ອງໄຫ້ເສຍໃຈ ເປັນຫຍັງຄືເປັນແບບນີ້ ພະປັດເຈກະພຸດທະເຈົ້າໜີແລ້ວເນາະ ວ່າຊັ້ນ. ແມ່ນຜູ້ໃດຄືຊົ່ວຊ້າຕ່ຳຊາມແທ້ ຄືວ່າມາເຜົາກຸຕິເພິ່ນເນາະ. ໄອ້ຄົນເຮົານີ້ ປາກຢູ່ບໍ່ດີກໍຕາຍໄດ້ຄືກັນເດ້ແມ່ຕູ້ເອີຍ ປາກຢູ່ບໍ່ດີກໍຕາຍໄດ້. ແທ້ທີ່ຈິງແລ້ວບໍ່ຄວນເວົ້າ ແລ້ວບໍ່ເວົ້າແລ້ວກໍແລ້ວເດ້. ໄປນຳເຂົາກໍບອກເລີຍ ຂ້າພະເຈົ້ານີ້ແຫຼະເປັນຄົນເຜົາກຸຕິນີ້ເອງ ຂ້າພະເຈົ້າເປັນຄົນເຜົາເອງ. ເຫັນບໍ່ ບອກພວກເຈົ້າແລ້ວວ່າບໍ່ຕ້ອງມາ ບໍ່ຕ້ອງມາ ບໍ່ຕ້ອງຜ່ານນາຂ້າພະເຈົ້າ ພວກເຈົ້າກໍຍັງຜ່ານຢູ່. ຂ້ອຍກໍເຜົາຖິ້ມຊະລະບໍ ເພິ່ນວ່າ. ໂອ້ ລາວກໍກ້າຂະໜາດໃດ ຕູ້ຜູ້ດຽວ. ຊາວບ້ານຊາວເມືອງໄດ້ຍິນແບບນັ້ນແລ້ວ ກໍເລີຍເອີ້ນໃສ່ກັນວ່າ ຈັບມັນໄວ້ ຈັບມັນໄວ້ ວ່າຊັ້ນ. ຍ້ອນມັນນີ້ແຫຼະ ພວກເຮົາຈຶ່ງບໍ່ໄດ້ເຫັນພະປັດເຈກະພຸດທະເຈົ້າ ຈຶ່ງບໍ່ໄດ້ໃສ່ບາດຢາດພົກ ຈຶ່ງບໍ່ໄດ້ຟັງທຳນີ້ນະ. ຈັບໄດ້ ພາກັນຕີບາດນີ້. ເອົາຄົນເປັນຮ້ອຍໄປຕີຜູ້ດຽວ ຕີຄົນລະບາດ ມັນກໍຕາຍແລ້ວແມ່ຕູ້ເນາະ. ຕີເອົາ ຕີເອົາ ບາດນີ້ ຜູ້ໜຶ່ງຕີບາດໜຶ່ງ ຜູ້ໜຶ່ງຕີສອງບາດ ຕາຍຄາທີ່ເລີຍພວກນັ້ນນະ. ຫຼັງຈາກຕາຍ ໂທດທີ່ລາວປະທຸສຮ້າຍທ່ານຜູ້ມີສີນ ຕົກນະລົກອະເວຈີ. ແຕ່ບໍ່ໄດ້ໝາຍຄວາມວ່າພວກໄປຕີລາວຈະບໍ່ໄປນະລົກເດ້ ບໍ່ແມ່ນເດ້. ຄັນມັນໄດ້ໂອກາດສົ່ງຜົນກໍໄປນະລົກຄືກັນໄດ້ ຫັ້ນກໍໄດ້ເດ້. ພວກເຮົາຄືກັນແມ່ຕູ້ ສົມມຸດແມ່ຕູ້ທອງໃບນີ້ຮັກຄູບາອາຈານຫຼາຍ ຜູ້ໃດມາຕິສິນນິນທາຄູບາອາຈານຕົວເອງ ມາທຳຮ້າຍ ມາບຽດບຽນຄູບາອາຈານຕົວເອງ ຕົວເອງກໍພະຍາຍາມທຳຮ້າຍຫັ້ນນະ ພະຍາຍາມບຽດບຽນ ພະຍາຍາມໂຕ້ຕອບຄືນ ບໍ່ໄດ້ແມ່ນເລື່ອງດີເດີຕູ້ເດີ ລະວັງ. ອາດຕະມາເຫັນໃນໂລກໂຊຊຽວເນາະ ມີຄົນມາເວົ້າໃຫ້ຄູບາອາຈານຕົວເອງ ກໍໄປດ່າເຂົາ ໄປວ່າເຂົາ ໃຊ້ວາຈາບຽດສຽດ ໃຊ້ວາຈາຈິ້ມແທງ ຫັກລ້າງກັນ. ບາງເທື່ອກໍເປັນຄວາມຈິງແດ່ເອົາມາຫັກລ້າງກັນ ບາງເທື່ອກໍເປັນຄວາມເທັດແດ່ເອົາມາຫັກລ້າງກັນ. ຖາມວ່າໄປໃສລະແມ່ຕູ້? ປ້ອງກັນດູແລຄູບາອາຈານແລ້ວໄປໃສເຮົາອະ? ກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກນັ້ນແຫຼະ ເພາະເຮົາປະພຶດທຸດຈະລິດເພື່ອດູແລຮັກສາ ແມ່ນບໍ່? ເພື່ອດູແລຮັກສາຄູບາອາຈານ ຄຸ້ມຄອງປ້ອງກັນຄູບາອາຈານ. ສະນັ້ນພວກເຮົາຕ້ອງລະວັງເດ້ ໄອ້ພວກນີ້ກໍໄດ້ເນາະ ຕ້ອງໄດ້ລະວັງ. ເອົາແຫຼະ ເຮົາຮັກເຮົາແພງຄູບາອາຈານກໍຈິງ ແຕ່ບໍ່ຄວນໃຊ້ຖ້ອຍຄຳ ຄຳເວົ້າທີ່ມັນເປັນການກະທົບກະທັ່ງບຽດສຽດ, ບໍ່ຄວນເອົາຄຳເທັດ ເອົາເລື່ອງເທັດໄປເວົ້າໄປປະຫັກປະຫານກັນ ບໍ່ດີເລີຍແມ່ຕູ້. ເຖິງເປັນເລື່ອງຈິງກໍບໍ່ຄວນປະຫັກປະຫານກັນດ້ວຍຄຳເວົ້າທີ່ມັນບໍ່ມ່ວນ, ຄຳເວົ້າຖາກຖາງ ບໍ່ຄວນເຮັດ. ສະນັ້ນອຸບາສົກທັງຫຼາຍເຫຼົ່ານີ້ນີ້ ທຸບຕີຊາວນານັ້ນຖືກບໍ່ນີ້? ເປັນສິ່ງຖືກຕ້ອງບໍ່? ບໍ່ຖືກແມ່ນບໍ່? ບໍ່ຖືກຕ້ອງ. ຊາວນາໄປຈູດກຸຕິວິຫານຂອງພະປັດເຈກະພຸດທະເຈົ້າຖືກຕ້ອງບໍ່? ບໍ່ຖືກຕ້ອງ. ຄັນຊາວບ້ານບໍ່ທຸບຕີເຂົາ ເຂົາຈະຕົກນະລົກບໍ່? ກໍຈະຕົກນະລົກເພາະກຳທີ່ເຂົາໄປເຮັດປະທຸສຮ້າຍນັ້ນແຫຼະ. ແຕ່ຊາວບ້ານດັນໄປຕີລາວຕາຍ ແລ້ວລາວກໍຕົກນະລົກໄປ. ຊາວບ້ານກໍບໍ່ໄດ້ໝາຍຄວາມວ່າຈະພົ້ນຈາກນະລົກໄດ້. ແຕ່ເພິ່ນກໍບໍ່ໄດ້ເວົ້າເລື່ອງຂອງຊາວບ້ານ. ເພິ່ນກໍເລີຍເວົ້າຕໍ່ໄປວ່າ ພິກຂຸທັງຫຼາຍ, ຊາວນາຄົນນັ້ນຕົກນະລົກອະເວຈີ ຕະຫຼອດຫຼາຍຮ້ອຍຫຼາຍພັນຫຼາຍແສນປີ. ພົ້ນຈາກນະລົກອະເວຈີນັ້ນແລ້ວ ກໍກັບມາເກີດເປັນເປດ ເກີດເປັນເຜດ ປາກົດຢູ່ແບບນີ້ແຫຼະ ມີອັດຕະພາບ ສີສະເໝືອນກັບມະນຸດ ຮ່າງກາຍເໝືອນກັບງູ. ໄຟໄໝ້ຈາກຫົວລາມໄປຫາຫາງ, ໄຟໄໝ້ຈາກຫາງລາມໄປຫາຫົວ, ໄໝ້ຈາກເຄິ່ງກາງໂຕລາມອອກໄປໃນສົ້ນທັງສອງ, ໄໝ້ຈາກຫົວ ໄໝ້ຈາກຫາງ ລາມເຂົ້າໄປເຄິ່ງກາງຢູ່ແບບນີ້. ທຸກທໍລະມານຢູ່ແບບນີ້. ນີ້ເປັນໂທດຂອງລາວ.